ກະອັນນີ້ເປັນ EP 3 ເນາະ. ມາຕໍ່ຈາກເລື່ອງເລົ່າທີ່ແລ້ວ. ຕໍ່ຈາກເມື່ອກີ້ນີ້ ຕໍ່ຈາກຄລິບທີ່ລົງເມື່ອກີ້ນີ້ເນາະ. ເພາະວ່າຫຼັງຈາກອ້າຍໄປບວດມາ ຢູ່ບໍ່ໄດ້ ອ້າຍສິກ ບາດນີ້ແມ່ກໍເລີຍໃຫ້ໄປບວດແທນ ໄປບວດແທນ ແລ້ວກໍບວກກັບຂ້ານ້ອຍກໍພໍດີຈົບ ມ.4 ນຳ. ບັນຫາເປັນຫຍັງຄືຈົບ ມ.4 ແລ້ວ ຈັ່ງຢາກບວດນຳ ເພາະວ່າໂຮງຮຽນທີ່ຈະໄປຕໍ່ ມ.5 ຫາ ມ.7 ນີ້ ມັນໃຊ້ເວລາດົນ ແລະກະໄກ. ອໍ ປະມານ 5 ຫຼັກ. ສະແດງວ່າບ້ານລຸງພີນີ້ບໍ່ມີອັນ ມ.ປາຍເນາະ. ແມ່ນ ບໍ່ມີ ມ.ປາຍ ມີແຕ່ປະຖົມ ໃນບ້ານມີແຕ່ປະຖົມ. ສະແດງວ່າ ມ.ນີ້ໄປຮຽນຢູ່ບ່ອນອື່ນ. ມ.ນີ້ຮຽນບ່ອນອື່ນ ມ.ຕົ້ນນີ້ຮຽນຢູ່ບ່ອນອື່ນ ບ້ານອື່ນ ແລ້ວກໍ ມ.ປາຍກໍຮຽນອີກບ້ານອື່ນ. ໂດຍ ອີກບ້ານໜຶ່ງ ແຕ່ວ່າລວມກັນໄລຍະທາງຄືມັນໄກ ກໍເລີຍວ່າຕັດສິນໃຈເຂົ້າມາບວດ ມາບວດແລ້ວກໍຫຼັງຈາກເສັງພາກຮຽນແລ້ວ ຫຼັງຈາກເສັງຈົບ ມ.4. ລຸງພີບວດຢູ່ສະຫວັນນະເຂດບໍ່? ບວດຢູ່ສະຫວັນນະເຂດ. ອໍ ບວດຢູ່ບ້ານ ເປັນເນນ. ຕອນນັ້ນບວດເປັນເນນເນາະ. ເປັນເນນ ເປັນເນນຈັກປີຫັ້ນນະ? ເປັນເນນ 3 ປີ. 3 ປີເນາະ. ເປັນເນນ 3 ປີ ຕັ້ງແຕ່ 2015 16 17 18 3 ປີ. ເນນຖືວ່າ ໂອ້ ດົນຢູ່ເນາະ. ແຕ່ວ່າຫຼັງຈາກບວດຈາກບ້ານແລ້ວກໍຂຶ້ນມາຢູ່ວຽງຈັນເລີຍ. ອໍ ຂຶ້ນມາຢູ່ວຽງຈັນແລ້ວກໍມາຢູ່ ອາໄສຢູ່ວຽງຈັນ. ເພິ່ນຢູ່ວັດໃດຂະນະ ວຽງຈັນ? ວັດວຽງພະແກ້ວ ບ້ານເກີນເໜືອ. ອໍ ແຂວງວຽງຈັນ. ແຂວງວຽງຈັນເນາະ. ອໍ ແຂວງວຽງຈັນ. ຢູ່ແຂວງວຽງຈັນ. ແຂວງວຽງຈັນເລີຍເນາະ. ແລ້ວກະຢູ່ຫັ້ນມາກະຮຽນ ພໍດີ ຈັກປີຂະນະ? ຈົບ ມ.ປາຍ ປະມານ ມ.5 ມ.6 ມ.7 ເນາະ 3 ປີຈົບ. 3 ປີຈົບ. ຫຼັງຈາກນັ້ນຈົບແລ້ວກະໄດ້ໄປ ມີອ້າຍຜູ້ເປັນຄູບາ ຂ້ານ້ອຍມີອ້າຍອີກຄົນໜຶ່ງເດ້. ອໍ ມີອ້າຍທີ່ເປັນອ້າຍໃຫຍ່ອີກຄົນໜຶ່ງ ເພິ່ນເປັນຄູບາ ແລ້ວເພິ່ນກະຢາກໃຫ້ສອບທຶນ ສອບທຶນໄປຮຽນພະມ້າ ເພາະວ່າ ຫຼັງຈາກນັ້ນກະໄດ້ຕັດສິນໃຈໄປສອບ ໄປສອບກະພໍດີມັນໂຊກດີ ແລ້ວກະແມ່ນ ປີໃດຂະນະທີ່ໄປສອບນະຂະນະ? ປີ ປາຍປີ 2018. ປາຍປີ 2018 ເນາະ ຈົບ. ພໍດີຈົບແລ້ວ ມ.7 ເນາະ. ບໍ່ທັນສອບ ມ.7 ຊ້ຳ. ບໍ່ທັນສອບ. ຂ້ານ້ອຍໄປສອບ ໄປສອບທຶນກ່ອນ. ໄປສອບເອົາທຶນກ່ອນ. ອໍ ແລ້ວກໍໄດ້ ແລ້ວກໍພໍດີຕັດສິນໃຈໄປພຸ້ນ ໄປຮຽນຢູ່ພຸ້ນ. ໄປແລກໆນີ້ກະໄປເບິ່ງກ່ອນ ໄປເບິ່ງມະຫາໄລກ່ອນ. ຫຼັງຈາກນັ້ນແລ້ວກະກັບມາ ກັບມາສອບ ມ.7 ແລ້ວກໍໄປອີກ ກັບອີກ ໄປເທື່ອທີໜຶ່ງນີ້ ກະມີພະອາຈານເພິ່ນຖວາຍຄ່າປີ້ຍົນ. ອໍ ເພິ່ນຖວາຍຄ່າປີ້ຍົນ. ໄປເອງບໍ່ຂະນະ ຕອນນັ້ນນະ ໄປເອງບໍ່? ໄປທຳອິດນີ້ ໄປເບິ່ງມະຫາໄລນີ້ ມີຄູບາອົງໜຶ່ງເພິ່ນໄປນຳ ເພິ່ນນຳພາ ແຕ່ວ່າຕອນກັບມາເສັງ ມ.7 ນີ້ ມາເອງ ແລ້ວກະຫຼັງຈາກນັ້ນ ຫຼັງຈາກເສັງ ມ.7 ແລ້ວກະໄປເອງບັດນະ ໄປເອງ. ໄປເສັ້ນທາງກະໄກຢູ່ເດ້ ໄປຂຶ້ນຍົນຢູ່ອຸດອນ ເຄື່ອງບິນຢູ່ອຸດອນ ແລ້ວກໍໄປລົງດອນເມືອງ ແລ້ວກໍໄປຍ່າງກຸ້ງ. ໂອ້ ມີຫຼາຍຕໍ່ນະ. ໄປຫຼາຍຕໍ່ ຫຼາຍຕໍ່. ຫຼັງຈາກນັ້ນລະ ການຮຽນ ແລ້ວກໍໄດ້ຕັດສິນໃຈໄປຮຽນທີ່ນັ້ນ 2 ປີ. ຖ້າ 2 ປີນີ້ບໍ່ຈົບຫຼັກສູດ. ດຽວ ອັນຫຼວງພີ່ເພິ່ນແຕ່ກ່ອນນີ້ ເພິ່ນເຄີຍໄປຮຽນຢູ່ພະມ້າເດ້ ຍາມພໍ່ຍາມແມ່ ໄປຮຽນພະມ້າ 2 ປີເພິ່ນນະ. ຮຽນຢູ່ 2 ປີ ຮຽນປະລິນຍາຕີເນາະ ເນາະ. ແມ່ນ. ຮຽນຢູ່ມະຫາໄລຫຍັງຄັບ? ມະຫາໄລ ເພິ່ນເອີ້ນວ່າ ITBMU ໂຕຫຍໍ້. ອໍ ຖ້າຫາກວ່າພາສາອັງກິດໂຕກະຈະຍາວ International Theravada Buddhist Missionary University. ເປັນມະຫາໄລສົງເທົ່າໃດເນາະ? ກໍເປັນມະຫາໄລ international ຂະໜາດ ມີພະເນນ ມີແມ່ຊີ. ອໍ ພະໂຍມຮຽນໄດ້ໝົດ. ຮຽນໄດ້ໝົດ ຮຽນນຳກັນໝົດ. ເປັນມະຫາໄລອິນເຕີຂອງພະມ້າເນາະ. ມີຫຼາຍຊາດ. ເອົາ ດຽວໆ ອັນ ຂ້ານ້ອຍໄດ້ຍິນເພິ່ນວ່າ ເພິ່ນຮຽນໄດ້ 2 ປີ ເປັນຫຍັງຄືຮຽນ 2 ປີ? ພໍດີປີທີສອງນີ້ໂຄວິດມາ 18 ແລ້ວແມ່ນບໍ່? 18 19 ເປັນຫຍັງເກີດຂຶ້ນ? ໂຄວິດ. ໂຄວິດເນາະ. ໂຄວິດມານີ້ ກໍເລີຍໄດ້ຢຸດການຮຽນ ຢຸດການຮຽນ ແລ້ວກໍທຸກສິ່ງທຸກຢ່າງ ຄືໃນຕອນນັ້ນການເມືອງເພິ່ນເນາະ ການເມືອງທາງນັ້ນກະມີແຕ່ທາງລັດຖະປະຫານອີ່ຫຍັງຫຼາຍໆຢ່າງ ທາງການເມືອງ ບັນຫາທາງການເມືອງ ມີບັນຫາຫຼາຍເນາະ. ແມ່ນ ຫຼັງຈາກນັ້ນຂ້ານ້ອຍກໍເລີຍໄດ້ກັບມາຢູ່ລາວ ກັບມາຢູ່ ປີ 2018 ບໍ່ ກັບລາວ 19 ເນາະ 19 19 ປາຍປີ ຫຼືຕົ້ນປີ? ປາຍ ປາຍປີ. ສະແດງວ່າຈົບປີ 2 ແລ້ວຂະໜາດເນາະ. ແມ່ນ ຈົບປີ 2 ເສັງແລ້ວບໍ່? ໄດ້ສອບຢູ່ບໍ່? ສອບປາຍພາກຢູ່ບໍ່? ໄດ້ສອບ ແຕ່ວ່າສອບບໍ່ໝົດ. ອໍ ບໍ່ໝົດວິຊາເທື່ອ. ແມ່ນ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ຍ ສອບປາຍພາກ ໄດ້ສອບປາຍພາກ ແລ້ວກະໃນຂະນະທີ່ສອບນັ້ນ ມີຄູອາຈານຕິດໂຄວິດ. ອໍ ທຸກສິ່ງທຸກຢ່າງມັນກໍເລີຍດຣອບໝົດ ປິດໝົດ. ຫຼັງຈາກປິດແລ້ວກໍຖືກກັກຕົວໃນມະຫາໄລເດ້ ບໍ່ໃຫ້ອອກໄປໃສ ເປັນປະມານເດືອນສອງເດືອນພຸ້ນນະ. ຫຼັງຈາກນັ້ນກໍຮູ້ສຶກວ່າໂຄວິດມັນເລີ່ມຜ່ອນຄາຍລົງ ເຂົາເອີ້ນວ່າອີ່ຫຍັງເກາະ ເລີ່ມມີວັກຊີນບໍ່? ບໍ່ ບໍ່ ຍັງບໍ່ທັນມີເທື່ອ. ເຂົາເອີ້ນວ່າສະຖານະການມັນເລີ່ມ ດີຂຶ້ນບໍ່? ດີຂຶ້ນ ເລີ່ມດີຂຶ້ນ ກໍເລີຍຂໍເອກະສານກັບລາວບັດນີ້ ຂໍເອກະສານກັບມາລາວ. ອໍ ກໍເລີຍກັບລາວເນາະ ເພາະວ່າ ແມ່ນ ໜຶ່ງກໍໂຄວິດ ແລ້ວກໍການເມືອງນຳເນາະ ບັນຫາຫຼາຍຢ່າງ. ແຕ່ວ່າການຮຽນນີ້ບໍ່ມີບັນຫາເນາະ? ການຮຽນນີ້ບໍ່ມີບັນຫາຂະໜາດ ເພາະວ່າມັນມີບັນຫາກໍຄືສະຖານະການທາງນອກ ສະຖານະການທາງນອກ ບໍ່ວ່າຈະເປັນໂຄວິດບໍ່ນີ້ລະ ຖັດຈາກນັ້ນມາກໍເປັນການເມືອງ ເລື່ອງການເມືອງນຳ ອັນນັ້ນຂ້ານ້ອຍກໍເລີຍ ກໍໄດ້ໂຈະໄວ້ ໂຈະ ຄັນຊິໄປຮຽນຕໍ່ກໍໄປໄດ້ ແຕ່ວ່າມາຖ້າຈະໄປປານນີ້ນະ ທຸກສິ່ງທຸກຢ່າງມັນແພງໝົດຫັ້ນນະ. ອໍ ເພາະວ່າ ໂຄວິດເນາະ. ແມ່ນ ໂຄວິດ ປີ້ຍົນກໍແພງເນາະ ແພງໝົດ ໄປບໍ່ໄດ້ ຂ້ານ້ອຍກໍເລີຍຕັດສິນໃຈບໍ່ໄປ ບໍ່ໄປ. ຫຼັງຈາກນັ້ນກໍມາປີ 2022 ເພາະວ່າຢູ່ລາວກໍໂຄວິດເນາະ 20 21 22 ນີ້ ໂຄວິດຍັງມີເດ້ຂະໜາດ ຍັງມີຢູ່ເນາະ. ຍັງມີຢູ່ ພໍດີເດືອນ 5 ປີ 2000 ວັນທີ 18 ເດືອນ 5 ປີ 2022 ກະຕົງກັນກັບປີ 65 ປີ 65 ເນາະ. ປີ 65 ກະໄດ້ຕັດສິນໃຈມາຮຽນຢູ່ພີ້ ມາຮຽນຢູ່ ມຈຣ ວິທະຍາເຂດຂອນແກ່ນ ນັບຕັ້ງແຕ່ປີ 65 66 67 68 69 ປີນີ້ ຈົບປີນີ້ເນາະ. ກໍພໍດີຈົບ ເອີ ກໍເວົ້າເຖິງການຮຽນ ການຮຽນແລ້ວກໍວ່າເປັນຫຍັງຈຶ່ງໄດ້ມາບວດນຳ ກໍຊິເປັນປະມານນີ້. ອັນທີ່ຈິງຫຼວງພີ່ກໍຈົບປະລິນຍາຕີແຕ່ດົນແລ້ວເນາະ. ແມ່ນ ແຕ່ວ່າຄັນຊິເວົ້າ ການຮຽນໃນລະດັບປະລິນຍາຕີ ຄັນຄົນທົ່ວໄປກໍເພິ່ນກໍຊິປະມານຮຽນປະລິນຍາຕີ 8 ປີວ່າຊັ້ນຊະ. ຊ້ຳ ຮຽນຊ້ຳບໍ່? ເພາະວ່າມັນເສຍເວລາໄປ 8 ປີ ເສຍເວລາໄປ 8 ປີນຳປະລິນຍາຕີນີ້ 8 ປີ ແຕ່ຖ້າບຸກຄົນທົ່ວໄປອາດຈະຮຽນ 4 ປີຊີ້ນະ. ອໍ ແຕ່ວ່າຂ້ານ້ອຍນະ ມັນເສຍຢູ່ບ່ອນໜຶ່ງນຳ ແລ້ວກໍມາເສຍຢູ່ບ່ອນນີ້ນຳຊີ້ນະ. ແຕ່ກໍບໍ່ເປັນຫຍັງ ຮຽນຕອນນີ້ກໍຖືວ່າປີ 69 ເນາະ ກໍພໍດີຈົບປະລິນຍາຕີ ແຕ່ກະບໍ່ໄດ້ເສຍດາຍ ບໍ່ໄດ້ອັນນັ້ນເນາະ ກະເຮົາມີຄວາມຍິນດີທີ່ເຮົາໄດ້ຈົບນັ້ນແຫຼະ. ປະສົບການຢູ່ພະມ້າກໍມີເນາະ ເປັນປະສົບການໄປນຳຫັ້ນນະ ແລ້ວແຕ່ວ່າເຮົາພໍໃຈບໍ່ກັບສິ່ງທີ່ເຮົາປະສົບມາ ກັບສິ່ງທີ່ຜ່ານເຂົ້າມາໃນຊີວິດຂອງເຮົາ. ບາງຄົນກໍອາດຈະນຶກຄິດເສຍໃຈ ຄິດເສຍໃຈວ່າມັນເສຍເວລາໄປນຳອັນນັ້ນອັນນີ້ນະ. ແຕ່ສຳລັບຂ້ານ້ອຍແລ້ວ ບໍ່ເປັນຫຍັງ ກະບໍ່ໄດ້ເສຍໃຈ ເພາະວ່າໃຊ້ຊີວິດໃຫ້ມີຄວາມສຸກໃນປັດຈຸບັນນີ້ແຫຼະ ບໍ່ໄດ້ຫຍຸ້ງຍາກ. ໂດຍ ໂດຍ ນະ ກໍຊິມີປະມານນີ້ເນາະ ໂຍມພໍ່ໂຍມແມ່. ມາເລົ່າ ມາສຳພາດ ມາສົນທະນາກັບພີ່ເພິ່ນ ເພາະວ່າເພິ່ນເຄີຍໄປຮຽນຢູ່ພະມ້າ ຮຽນກໍບໍ່ຈົບ ເພາະວ່າມີໂຄວິດ ກໍເລີຍກັບມາຢູ່ລາວ 2 ປີແລ້ວເນາະ. ໂດຍ ກໍມາຮຽນ ມາໄທ ໄດ້ມາໄທ ມາຮຽນປະລິນຍາຕີຢູ່ໄທ. ປີນີ້ 69 ກໍຈົບແລ້ວ ຈົບປີກາຍແລ້ວເນາະ. ໂດຍ ຈົບປີກາຍ ແລ້ວກໍໄດ້ຕໍ່ ໄດ້ສະໝັກທຶນໄປຕໍ່ອີກບາດນີ້ ຍັງຢາກໄປຕໍ່ອີກຢູ່ ຄາດວ່າຈະໄປຕໍ່ປະລິນຍາໂທ ທີ່ປະເທດອິນເດຍ ແຕ່ວ່າຕອນນີ້ກໍໄດ້ສະໝັກທຶນໄປຮຽບຮ້ອຍ ແລ້ວກະເພິ່ນກະ ໜັງສື ລໍໜັງສືເນາະ ຕອນນີ້ເນາະ ໃຫ້ມາຮຽບຮ້ອຍ ວ່າເຮົາໄປຮຽນຢູ່ບ່ອນນັ້ນບ່ອນນີ້ ເພິ່ນໃຫ້ມາຮຽບຮ້ອຍ ມີແຕ່ເຮົາລໍຕອບຢືນຢັນເຂົາຊື່ໆ ແຕ່ວ່າກຳນົດການກະ ໃນຕອນນີ້ກະກຳລັງດຳເນີນການເອກະສານຕ່າງໆ ເພື່ອກຽມພ້ອມເນາະ ກະເດືອນໜ້າເນາະ ຫຼວງພີ່ເພິ່ນຈະໄປເນາະ ເດືອນໜ້າ ຈັກຊິວ່າຈັ່ງໃດ ຫຼວງພີ່ກະຊິອວຍພອນໃຫ້ເພິ່ນ ໃຫ້ປະສົບຄວາມສຳເລັດເນາະ ໃນການຮຽນ ກໍຄື ໂດຍ ອີກ 2 ປີ ຂໍໃຫ້ເພິ່ນຈົບປະລິນຍາໂທເນາະ ແມ່ນໆ ສົມກັບຄວາມມຸ່ງມາດ ຄວາມຕັ້ງໃຈ ຄວາມປາດຖະໜາຂອງເພິ່ນໃຫ້ຈົບ ໂດຍ ກໍເປັນປະສົບການເນາະ ໄປອິນເດຍເນາະ ໂດຍ ອາດຈະເປັນປະສົບການ ແລ້ວກະຂ້ານ້ອຍຄິດໄວ້ຕັ້ງແຕ່ດົນລະ ຄິດໄວ້ຕັ້ງແຕ່ສະໄໝຮຽນຢູ່ພະມ້າ ອໍ ທີ່ວ່າຈະໄປອິນເດຍບໍ່? ແມ່ນ ເພາະວ່າຕອນນັ້ນນີ້ມີໝູ່ຄົນອິນເດຍ ຄົນພະມ້ານີ້ແຫຼະ ເຮົາກໍຄິດວ່າ ເຂົາກໍຊວນຢູ່ເດ້ ຖ້າຈົບຢູ່ຫັ້ນເນາະ ຖ້າຈົບ ຫຼັງຈາກຈົບຢູ່ຫັ້ນແລ້ວ ໃຫ້ໄປຮຽນຢູ່ເພິ່ນເດີຊີ້ນະ ແຕ່ວ່າເຮົາກໍຄິດໄວ້ນະຕອນນັ້ນ ແຜນ A ເລີຍເນາະ ຕອນນັ້ນເນາະ ແມ່ນ ມັນກໍເປັນແຜນ ມັນເປັນອີ່ຫຍັງທີ່ມັນມີຢູ່ໃນຫົວເຮົາຢູ່ແລ້ວນະ ແຕ່ວ່າມາວັນນີ້ມັນກະເລີ່ມຊິເປັນຕົວເປັນຕົນຫັ້ນນະ ເອົາ ມັນກະຖືວ່າເປັນສິ່ງທີ່ດີສຳລັບຂ້ານ້ອຍນະ ເພາະວ່າເຮົາໄດ້ຕັ້ງແຜນ ເຮົາໄດ້ວາງໄວ້ແລ້ວ ມັນເປັນໄປຕາມແຜນນະ. ອັນນີ້ກໍຄື ກະຊິມີສ່ຳນີ້ກ່ອນເນາະ ພໍ່ແມ່ ອັນຜູ້ໃດມັກເບິ່ງມັກຟັງເລົ່າເລື່ອງເນາະ ຫຼວງພີ່ກະຊິໄດ້ຖ່າຍອີກເທື່ອໜຶ່ງເນາະ ຄັນພໍ່ແມ່ຜູ້ໃດທ່ານໃດ ພີ່ໆ ອ້າຍໆ ເພື່ອນສະຫະທະມິດເນາະ ທຸກທ່ານທີ່ຮັບຊົມຕອນນີ້ນະ ຂໍຂອບຄຸນເນາະທີ່ຮັບຊົມ ແລ້ວກະຕິດຕາມ ກະຂອບຄຸນທຸກຄົນທີ່ຕິດຕາມແລ້ວ ແລ້ວກະຂອບຄຸນທຸກຄົນທີ່ກຳລັງຈະຕິດຕາມຢູ່ຕອນນີ້ ກະຂໍໃຫ້ຕິດຕາມເນາະ ໂດຍ ກະຂໍຂອບຄຸນ ຂໍໃຫ້ຄົນເບິ່ງນີ້ຈົ່ງມີແຕ່ຄວາມສຸກ ຄວາມຈະເລີນເດີ ພໍ່ແມ່ ຢູ່ດີມີແຮງ ເຈີກັນຄລິບຕໍ່ໄປ ເອົາ ສະຫວັດດີ ຈະເລີນພອນ ສາທຸ ກາບນະມັດສະການ ຂອບຄຸນພະອາຈານ ຂອບໃຈຫຼາຍໆ.